ເນາະ. ແມ່ດຽວກັນບໍ່? ແມ່ດຽວກັນ ແຕ່ພໍ່ຕ່າງ. ໂອ້ ແມ່ດຽວແຕ່ພໍ່ຕ່າງ. ພໍ່ຕ່າງ. ລູກລ້ຽງ ພໍ່ລ້ຽງແຕ່ນ້ອຍ ເອົາແມ່ມັນ. ແຕ່ແມ່ນຳກັນ. ແມ່ຄົນດຽວກັນກັບນ້ອງວຸດນີ້ເນາະ. ແມ່ນ. ແຫ້ງຫ່ຽວ ພີ່ນ້ອງເອີຍເນາະ ຜັກຫຍ້າຫາຫຸ່ນນ້ອງເພິ່ນກໍໄດ້ເນາະ. ຊິເປັນຄືກັບບ້ານຊ່ອງນີ້ບໍ່ ງຽບເຫງົາແທ້ເນາະ ພີ່ນ້ອງເອີຍເນາະ. ບໍ່ມີການສົມທົບໃດໆ ມີແຕ່ 16 ລ້ານກັບ 5 ແສນ ແລ້ວກໍຄ້າງແຕ່ງຍັງຢູ່ບາດນີ້ ພີ່ນ້ອງເອີຍເນາະ. ທາງນີ້ກໍສຽງເດັກນ້ອຍໄຫ້ເຫຍົວໆ ພີ່ນ້ອງເອີຍເນາະ ກັບບັນຍາກາດຕອນບ່າຍໆ ແດດອ່ອນໆ ຕອນຄ່ຳ ພີ່ນ້ອງເອີຍເນາະ. ເຄາະງົວເຄາະຄວາຍ ກະລົງໂປ່ງເປ່ງ ພີ່ນ້ອງເອີຍ ສຽງເດັກນ້ອຍເຈຈາເນາະ ກັບໝູ່ບ້ານແກ້ງທອງເດີ ພີ່ນ້ອງເນາະ. ຕອນນີ້ທາງບ່າວຈັນມາຮອດຈອດເຖິງແລ້ວ ພີ່ນ້ອງເອີຍເນາະ. ກ່ອນອື່ນເດີ ພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເດີເນາະ. ເປີດຟ້າມາເຈີກັບບ່າວຈັນຄືເກົ່າ ພີ່ນ້ອງເອີຍເນາະ. ບັນຍາກາດຕອນຄ່ຳໆ ແດງໆ ແຜງກາຍຢູ່ບ້ານແກ້ງທອງເນາະ ມາເບິ່ງນ້ອງບຸດສະບາ ພີ່ນ້ອງເອີຍ ມື້ນີ້ເນາະ. ມາເບິ່ງເລື່ອງຄ່າຊົງຄ່າສ້າງນີ້ແຫຼະ ພີ່ນ້ອງເອີຍເນາະ. ຫຼັງຈາກຫ່າງເຫີນໄປດົນນານ ບ່າວຈັນກະຖິ້ມເວລາໄປດົນເຕີບເນາະ ຮ່ວມເສົ້າສະຫຼົບໃຈກັບຕູ້ພໍ່ ທີ່ວ່າເພິ່ນໄດ້ລ່ວງລັບໄປ ພີ່ນ້ອງເອີຍເນາະ. ທີນີ້ທາງບ່າວຈັນກະຫຼັງຈາກວາງວຽກວາງງານທາງນັ້ນຮຽບຮ້ອຍເນາະ ກະເປັນປີໃໝ່ພໍດີ ພີ່ນ້ອງເອີຍເນາະ. ກະຊິຂຶ້ນມາສານຕໍ່ບາດນີ້ ກ່ຽວກັບບ້ານຂອງນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ຈັກຊິເປັນຈັ່ງໃດເດ້ເນາະ ຊິໄດ້ເອົາໃຫ້ນ້ອງຢູ່ບໍ່ ພີ່ນ້ອງເອີຍ. ນີ້ກໍຂຶ້ນຢູ່ກັບພໍ່ແມ່ໃຈດີເດີ ພີ່ນ້ອງເດີເນາະ ທີ່ຢາກຈະຊ່ວຍນ້ອງເພິ່ນໃຫ້ມີບ້ານມີເຮືອນມີຊານ ພີ່ນ້ອງເອີຍ. ແລ້ວຈັ່ງໃດກໍເຂົ້າມາເບິ່ງມາຊົມກັນອີກຮອບໜຶ່ງ ມື້ນີ້ກໍໄດ້ພີ່ ໂອ້ຍເນາະ. ໄປ ພີ່ນ້ອງເອີຍ ເຂົ້າໄປທັກໄປຖາມອີກກ່ອນ. ປຶບ ນີ້ ສຽງແຈໄມ້ ບໍ່ແມ່ນມັນເຫົ່າ ມັນໂກບ ມັນຈັງເບິດລະບໍ່ ພີ່ນ້ອງເອີຍເນາະ. ໄມ້ບ້ານ ໄມ້ເຮືອນ ໄມ້ຊານລາວ ຫຍັງເດ້ ບາດນີ້ໄຫ້ຍອດໆຢູ່ ພີ່ນ້ອງເອີຍ ທາງນັ້ນ ເອີຍ. ໂຈ້ ສອງສາວເພິ່ນຢູ່ພີ້ບາດນີ້ ພີ່ນ້ອງ. ສະບາຍດີ. ໂທ້ ບໍ່ໄດ້ລາ ບໍ່ໄດ້ລົງ ບໍ່ໄດ້ຖິ້ມໄປນຳມັນວ່າປີເກົ່າຈັກດີ້ເນາະ ຫຸ່ນຂອງລາວນີ້ ພີ່ນ້ອງເອີຍ. ຫຸ່ນໃຫຍ່ຫຸ່ນເຕັມຄືເກົ່າເນາະ ນ້ອງບຸດສະບາຕາຄົມເຮົາເນາະ. ນ້ອງຈັນ ພີ່ນ້ອງ ຫຼັງຈາກກັນຄົບຮອບ 17 ປີເຕັມບໍ່? ໂດຍ. ເປັນປີໃໝ່ແລ້ວບັດນີ້ເນາະ. ໂດຍ. ມີອີ່ຫຍັງສິ່ງໃໝ່ໆເຂົ້າມາໃນຊີວິດຢູ່ບໍ່? ກະ ຮະ? ຄືເກົ່າແຫຼະ. ຄືເກົ່າບໍ່? ບໍ່ມີເນາະ. ໂດຍ. ຢ້ານວ່າມີແຟນ ຫຼືວ່າມີງານ ມີວຽກໃຫ້ໃໝ່ໆເຂົ້າມາ. ຄືເກົ່າ. ຄືເກົ່າ. ໂດຍ. ຕາຍ ແມ່ກໍບໍ່ມີຄືເກົ່າ. ເປັນຈັ່ງໃດ ຄືວ່າອັນພໍ່ມາພີ້ແລ້ວ ໄດ້ໄປຢ້ຽມໄປຢາມລາວແລ້ວບໍ່? ໂດຍ ໄປຢ້ຽມແລ້ວ ແຕ່ເຂົາບໍ່ໃຫ້ພົບ. ອ້າວ ເປັນຫຍັງ? ເພາະວ່າລາວຫາກໍມາເດ້ ປະມານເດືອນປາຍພຸ້ນແຫຼະ 2 ເດືອນພຸ້ນເຂົາໃຫ້ພົບ. ແປວ່າເພິ່ນຫາກໍຍ້າຍມາ ແລະເພິ່ນຍັງບໍ່ອະນຸຍາດໃຫ້ຢ້ຽມ. ໂດຍ. ໂອ້ຍ ບໍ່ເປັນຫຍັງດອກຊະ ພີ່ນ້ອງ ອົດເອົາເນາະ. ໂດຍ. ຈັ່ງໃດມັນກໍ ເພິ່ນກໍເຂົ້າມາຢູ່ໃກ້ເຮົາແລ້ວເນາະ. ໂດຍ. ທີນີ້ກໍມີແຕ່ລໍແຕ່ວ່າມື້ເພິ່ນໃຫ້ຢ້ຽມ ເຮົາຈັ່ງເອົາເຂົ້າເອົາອາຫານການກິນໄປໃຫ້ລາວເນາະ. ໂດຍ. ດີໃຈນຳເດີ. ໂດຍ. ເນາະ ພໍ່ກໍໃກ້ແລ້ວ ຖ້າຂຶ້ນມາພີ້ນີ້ແມ່ນ ຢ່າໂທດເພິ່ນໃກ້ໄດ້ເດ້ເນາະ ຍັງປະມານອີກປີປາຍ. ຊາບ່າວຈັນເຄີຍສຶກສາມານະ ຖ້າເພິ່ນຍ້າຍຂຶ້ນມາທາງແກ້ງຄັນພີ້ນັ້ນ ໂທດເພິ່ນນະເບົາແລ້ວເນາະ ໃກ້ຊິຫຼຸດພົ້ນແລ້ວວ່າຊັ້ນຊະ. ຈັ່ງໃດກະດີໃຈນຳເນາະ. ໂດຍ. ສະບາຍດີປີໃໝ່ເດີນ້ອງເດີ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຍັງບໍ່ໄດ້ໄປເຮັດວຽກເຮັດງານຄືເກົ່າ ເຈົ້າກໍໄດ້. ຍັງ. ຜູ້ໃດຊັ້ນນະ? ເອື້ອຍ ລາວ. ເອື້ອຍລາວ. ເອື້ອຍນ້ອງບຸດບໍ່ນີ້? ເພິ່ນ ອັນນີ້ບໍ່ທີ່ວ່າເອື້ອຍນ້ອງບຸດ ເອື້ອຍນ້ອງບຸດນັ້ນ. ສະບາຍດີເອື້ອຍ. ຄືບໍ່ຄືກັນເນາະ. ສະບາຍດີ. ໂດຍ. ກຳລັງຊິໄປເຮັດຫຍັງອັນນີ້? ອາບນ້ຳ. ໄປອາບນ້ຳ. ໂດຍ. ອາບນ້ຳຫ້ວຍພຸ້ນເນາະ. ນ້ຳເຊນັ້ນລະ. ມາກັບໃຜ ຄືລູກສຽງຫຼານໄຫ້ຍອດໆຢູ່ກີ້ນີ້? ມາກັບຜົວ. ຢູ່ບ້ານໃດອັນນີ້ຜົວ? ກໍຢູ່ບ້ານນີ້ແຫຼະ. ເອົ້າ ຢູ່ບ້ານນີ້. ເຮືອນຢູ່ໃສຊັ້ນ? ຂ້ອຍຢູ່ບ້ານກະກູ ບ້ານກະກູ ເມືອງເຊໂປນນະ. ບ້ານກະກູ ບ້ານກະກູ ໃກ້ໆກັບຫວຽດນັ້ນເດ້. ໂອ້ ຢູ່ຊາຍແດນພຸ້ນ. ໂດຍ. ແລ້ວມາຢ້ຽມ ມາ ຜົວລາວໄປສູ້ຢູ່ພຸ້ນ. ກໍເລີຍຢູ່ນຳຜົວຢູ່ພຸ້ນບໍ່? ໂດຍ. ມາຈັກມື້ແລ້ວ ມາຢູ່ນຳພໍ່ນີ້? ສາມມື້ແຫຼະ. ໄດ້ລູກຈັກຄົນ? ໜຶ່ງຄົນ. ກໍໄດ້ໜຶ່ງຄົນ ໄຫ້ກີ້ນີ້ບໍ່? ໂດຍ. ມານອນ ອັນ ຊິຈັກມື້ຊິເມືອບາດນີ້? ນ້ອງບຸດ ນ້ອງບຸດ ມາຢືນຮຽງກັນເບິ່ງຢູ່ ມັນຄືກັນຢູ່ບໍ່ ເອື້ອຍກັບນ້ອງນະ ພີ່ນ້ອງເອີຍ? ຕ່າງກັນ. ເພາະວ່າຄົນລະແມ່ ແມ່ນບໍ່? ນ້ອງຜົວກໍໃຫຍ່ສ່ຳເອື້ອຍ. ອໍ ພີ່ນ້ອງເອີຍເນາະ. ເອື້ອຍ ອັນນີ້ເອື້ອຍເຈົ້າບໍ່? ບໍ່ ເອື້ອຍເອົາອ້າຍ. ຮະ? ເມຍອ້າຍ. ເມຍອ້າຍ. ໂອ້ຍ ພີ່ນາງ ນຶກວ່າເອື້ອຍແທ້ໆ. ບໍ່ ເອື້ອຍແທ້ໆຢູ່ນັ້ນ. ອັນອ້າຍເຈົ້າໄດ້ໄປເອົາເພິ່ນ. ໂດຍ. ເພິ່ນກໍໄດ້ມາຢ້ຽມປູ່ມື້ນີ້. ພີ່ນາງບໍ່? ເອີ້ນພີ່ນາງເນາະ ອ້າຍເນາະ. ໂດຍ. ນຶກວ່າເອື້ອຍ ກໍບໍ່ຄືແລ້ວເຮີ້ຍເນາະ. ໃສສະ ອັນວ່າອ້າຍເຈົ້າໄປທາງໃດລະ? ອຸ້ມລູກ ຫັນຫວຽດລະ. ໄປຍົວະລູກເນາະ. ໂດຍ. ໄປອາບນ້ຳຊະສະເນາະ ໄປອາບນ້ຳຊະ. ໂດຍ ໂດຍ ຂອບໃຈຫຼາຍໆ. ໂອ້ຍ ຄິດວ່າເອື້ອຍແທ້ໆເດ້ພີ່ນ້ອງເອີຍເນາະ ເປັນພີ່ນາງເພິ່ນເນາະ. ເຈົ້າກໍບໍ່ບອກ. ໂອ້ຍ ນ້ອງຈັນນີ້ພີ່ນ້ອງເອີຍ ອາຍຄັກ ຄົນບ້ານດຽວກັນກໍບໍ່ຮູ້ເນາະ. ວ່າຢູ່ ເອື້ອຍຄືໂຕແຫຼມໆເນາະ ນ້ອງຄືໂຕໃຫຍ່ວ່າ. ເວົ້ານ້ອງບຸດເອີຍ ພີ່ນ້ອງເອີຍ. ໂອ້ຍ ຕາຍຄັກບາດນີ້ເນາະ. ເປັນຈັ່ງໃດນ້ອງ ປີໃໝ່ ຟ້າໃໝ່ມາແລ້ວ ມີແນວໃໝ່ໆເຂົ້າມາໃນຊີວິດຢູ່ບໍ່? ບໍ່ມີ. ຍັງບໍ່ມີ? ໂດຍ. ໂອ້ຍ ເນາະ ມັນກະຢູ່ ມັນກະຄືເກົ່າຢູ່ແບບນີ້ ມັນກະບໍ່ແລ້ວອັນນີ້. ມັນປ່ຽນແຕ່ປີເນາະ. ປ່ຽນແຕ່ວັນທີ ປ່ຽນແຕ່ປີ ປ່ຽນແຕ່ວັນທີຊື່. ບໍ່ມີຜົວນຳໝູ່. ບໍ່ມີນຳເຂົາຈັກເທື່ອ ປີໃດກໍບໍ່ມີນຳເຂົາຈັກເທື່ອ. ໂອ້ຍ ເນາະ ບໍ່ພ້າວດອກພີ່ນ້ອງເອີຍ ລູກຜົວນະ ຫາການຫາງານໃຫ້ມັນໄດ້ສາກ່ອນເນາະ. ດຽວມັນກໍມາເອງດອກ ເຮັດໂຕງາມໆໄວ້ເດີເນາະ. ນ້ອງຈັນເພິ່ນແບບວ່າກ້ຽງໄກວຂຶ້ນໄດ໋ດຽວນີ້. ມັນຍັງບໍ່? ນີ້ ຕຸ້ຍບໍ່? ແບບວ່າບໍ່ ແບບວ່າສົມສ່ວນຂຶ້ນຊື່ໆ ບໍ່ແມ່ນຕຸ້ຍ. ນີ້ ອວບບໍ່? ບໍ່ ກໍຄືເກົ່າຫັ້ນແຫຼະເນາະ. ແມ່ນບໍ່ ລາວສ່ຳເກົ່າບໍ່? ໂດຍ ສ່ຳເກົ່າເນາະ ສ່ຳເກົ່າ ແຕ່ມາແຕ່ວຽງ ພີ່ນ້ອງ ກໍຕ່າງແຕ່ວ່າສີຜົມເນາະ ຜົມເປັນສີແດງໜ້ອຍໜຶ່ງ ວ່າຊັ້ນຊະເນາະ. ມີຜູ້ໃດເຂົ້າມາແດ່ ນ້ອງບຸດ? ບໍ່ມີຜູ້ໃດ. ບໍ່ມີຜູ້ໃດເຂົ້າມາເລີຍ? ໂດຍ. ໂອ້ຍ ຄົນພິຈາລະນາຕົວເອງຢູ່ເດ້ເຈົ້ານະເນາະ. ບໍ່ມີຜູ້ໃດຢາກມາຫາເລີຍ ບາດນີ້ຕາຍຄັກ. ມັນຊິເປັນຕາຍໄດ້ ເຮັດໄດ້ແລ້ວຢູ່ບໍ່ເຮືອນນີ້ພີ່ນ້ອງເອີຍເນາະ. ມື້ນັ້ນບ່າວບຸນພາອ້າຍຝັ່ງໄທມາຢ້ຽມບໍ່? ໂດຍ. ມາຫາເຈົ້າຢູ່ບໍ່? ມາຫາຢູ່ເຮືອນນ້ອງຈັນ. ນ້ອງຈັນໂທມາ. ເອົາ ກໍເລີຍໄປອັນຮັບເພິ່ນຢູ່ຫັ້ນເນາະ. ໂດຍ. ພີ່ນ້ອງເອີຍ ທາງບ່າວຈັນກໍເຂົ້າມານີ້ແຫຼະເນາະ ມາສານຕໍ່ນີ້ແຫຼະພີ່ນ້ອງເອີຍ ຫຼັງຈາກຖິ້ມເວລາໄປດົນເຕີບເດ້ເນາະ. ທາງບ່າວຈັນກະດ້ວຍຄວາມຍາກວຽກໃນຄົວເຮືອນເນາະ ພໍ່ເສຍຢູ່ພີ່ນ້ອງເອີຍ. ມີແຕ່ວັນທີ 25 26 ແລ້ວຊິແຜ່ບຸນນຳໄດ້ບັດນີ້ເດີ ຊິແຜ່ບຸນນຳຕຸພໍ່ ພໍ່ບ່າວຈັນເອງ. ໂດຍ. ຊິແຜ່ກ້ວຍ ຊິຫາແຜ່ກ້ວຍນຳເດີເນາະ. ມັນຍັງເຫິງຢູ່ດອກພີ່ນ້ອງ ຫາກັນວັນທີ 5 ເນາະ ບຸນນັ້ນວັນທີ 28 ແຕ່ວ່າຊິຫາກ້ວຍ ຫາອ້ອຍ ຫາອີ່ຫຍັງເມືອຫໍ່ເຂົ້າຕົ້ມເຂົ້າຕາບໃນວັນທີ ປະມານວັນທີ 25 ເນາະ. ດຽວຈັ່ງວ່າກັນອີກເນາະ. ມີຢູ່ບໍ່ກ້ວຍເຈົ້າ? ບໍ່ມີ ຄັນຊຸມອ້າຍຢາກກະຂໍກ້ວຍພີ່ນ້ອງ. ກໍກ້ວຍພີ່ນ້ອງມີຢູ່. ມີ. ຢ້ານວ່າມີກ້ວຍຫຼາຍ. ນ້ອງຈັນໄດ້ມີບໍ່ເຈົ້າ ສວນເຈົ້າ? ບໍ່ມີ. ບໍ່ມີຄືກັນ. ເຮືອນນ້າສາວມີ ຂໍເອົາ. ດຽວໃກ້ຊິຮອດມື້ຈັ່ງວ່າກັນອີກເນາະ. ໂດຍ ຈັ່ງຊິມາຫາຂໍກ້ວຍນຳພີ່ນ້ອງເອີຍເນາະ. ໃສ່ ອັນພໍ່ຍັງຢູ່ເຮືອນຢູ່ບໍ່ນີ້? ໄດ້ໄປສັງສູ່ລາວກິນແດ່ມື້ນີ້ເນາະ. ພີ່ຍ່າງມາພີ້ປະເນາະ ມາເບິ່ງພີ້. ໂອ້ຍ ພີ່ນ້ອງເອີຍ ບໍ່ມີແນວກິນອີກລະ. ອາຍຄັກບາດນີ້ພີ່ນ້ອງເອີຍ ແນວກິນກໍບໍ່ມີ ແນວອັນນັ້ນກໍບໍ່ມີ. ເຂົ້າເດ້ ຍັງຢູ່ບໍ່ເຂົ້າ? ຍັງຢູ່. ເສົາມັນແຕກເບິດແລ້ວໄປຈັກນ້ອງ? ຮະ? ບໍ່ ຍັງບໍ່ໄດ້ແຕກບໍ່ພໍ່? ໂອ້ ອອກມາພີ້ພໍ່ ອອກມາເບິ່ງຢູ່. ມາພີ້ ມາພີ້ ສະບາຍດີກ່ອນເນາະ. ສະບາຍດີ ສະບາຍດີ. ໂອ້ຍ ໂອ້ ມັນກໍຢາກແຕກແດ່ເດ້ບາດນີ້ເນາະ ມັນແຫ້ງເລີຍເດ້. ເພາະວ່າໄມ້ນັ້ນມັນຫົດ. ໄມ້ເສັ້ນມັນຢາກຄົດແລ້ວບາດນີ້ ມັນດົນເນາະ. ແຕ່ວ່າງາມຢູ່ພີ່ນ້ອງ ບໍ່ໄດ້ເປັນຫຍັງໂຕນີ້ເນາະ. ມີແຕ່ໂຕໄມ້ຢູ່ທາງກອງພຸ້ນແຫຼະ ຢາກຄົດແລ້ວບາດນີ້ ທາງນັ້ນເນາະ. ໃສເຫັນວ່າອ້າຍເຈົ້ານະ ເອີ້ນເພິ່ນມາຢູ່ ຢາກເຫັນອ້າຍເດ້ ອ້າຍທີ່ວ່າໄປເອົາເມຍຢູ່ ເອີ້ນມາຢູ່. ສ່ຳກັນເລີຍກັບ ຮຸ່ນໃຫຍ່ແບບດຽວກັນເນາະ. ໂອ້ ມີແຕ່ຄົນຮຸ່ນໃຫຍ່ເນາະ ອັນລູກເຈົ້າເນາະພໍ່ເນາະ. ຈ້ະ. ໄດ້ແນວແມ່ເພິ່ນບໍ່? ພໍ່ຄືໂຕນ້ອຍໆ. ແມ່ມັນກໍໃຫຍ່ຄືກັນ. ແມ່ມັນຄົນຫວຽດ. ຜູ້ພີ່ນ້ອງເອີຍເນາະ ໃຫ້ກວ່າແມັກນ້ຳເນາະ ຄຶ່ງຕົງໆມາເລີຍ. ອໍ ອັນນີ້ບໍ່? ໄປສູ່ເຂົາ. ອ້າຍກົກບໍ່ຜູ້ນີ້ນະ? ອ້າຍກົກແຫຼະນີ້. ສະບາຍດີອ້າຍ. ສະບາຍດີ. ສະບາຍດີ. ໂອ້ ອຸ້ມລູກ ລູກໄຫ້ເມື່ອກີ້ນີ້ບໍ່? ແມ່ນແຫຼະ. ອ້າວ ຄືກັນບໍ່? ມາຢືນຮຽງກັນເບິ່ງແດ່ ນີ້ ງຽວໄປຢືນ ພໍ່ໄປຢືນກໍຢືນຮຽງກັນພຸ້ນພໍ່ ລູກກັບພໍ່. ປ້າໂທ້ ພີ່ນ້ອງ ແຫງນຄໍເບິ່ງລູກບາດນີ້ເນາະ. ແມ່ດຽວກັນບໍ່? ແມ່ດຽວກັນ ແຕ່ພໍ່ຕ່າງ. ອໍ ແມ່ດຽວແຕ່ພໍ່ຕ່າງ. ພໍ່ຕ່າງ. ລູກລ້ຽງ ພໍ່ລ້ຽງແຕ່ນ້ອຍ ເອົາແມ່ມັນ. ແຕ່ແມ່ນຳກັນ. ແມ່ຄົນດຽວກັນກັບນ້ອງວຸດນີ້ເນາະ. ແມ່ນ. ລູກສາວບໍ່ນີ້? ລູກສາວແຫຼະ. ໄດ້ຈັກປີແລ້ວ? 2 ປີແລ້ວ. ປີປາຍ 2 ປີ. ແມ່ນ. ຢູ່ບ້ານໃດກໍ? ເຮົາຄືບໍ່ເຄີຍໄດ້ຍິນບ້ານ ບ້ານກູກູ ບ້ານກູແຫຼະ. ກູກູ. ກູກູ ກູກູນີ້ບໍ່? ແມ່ນແຫຼະ. ມີເນາະ ຊື່ບ້ານນີ້ກໍເນາະ. ຢູ່ບ້ານນັ້ນ ໃກ້ບ້ານກະຕູພຸ້ນນະ. ກູກູ ກູກູ. ໂອ້ ໃກ້ບ້ານກະຕູບ ມັນຈະຂຶ້ນທາງເມືອງນອງພີ້ບໍ່? ແມ່ນ. ບໍ່ເຄີຍເຫັນຈັກເທື່ອ. ຊາຍແດນກໍໄດ້. ບ້ານກົກກຸ ກຸກກຸກເນາະ. ເອີຍ ເວົ້າເອີ້ນຍາກແທ້ບ້ານກໍໄດ້ພີ່ນ້ອງ. ຊື່ອັນ ເຈົ້າຊື່ຈັ່ງໃດກໍ ຂໍໂທດເດີ. ເບີດ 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 ເບີດ. ແມ່ນແຫຼະ. ເບີດເທເລີ ເບີດເນາະ. ອໍ ເບີດ ຈັກປີແລ້ວ? ຈັກແລ້ວປີ ຈັກປີແລ້ວພໍ່? ໂອ້ຍ ໄດ້ 20 ປາຍແລ້ວ 23 ປີແລ້ວ. ປະມານນັ້ນເນາະ. ພາລູກມາຫຼິ້ນນຳພໍ່ມື້ນີ້. ແມ່ນແຫຼະ. ມາຢ້ຽມເພິ່ນ ໄດ້ຫຍັງມາຕ້ອນລາວ? ຊິມີຫຍັງ ເຮືອນລາວກໍບໍ່ມີ ຢູ່ກະຕູບ ໄປສູ່ເຂົາ. ໂອ້ ໄປສູ່ເມຍຢູ່ພຸ້ນ. ຢູ່ກັບເມຍ. ເຮັດວຽກເຮັດງານຫຍັງຄຸມື້ນີ້? ເຮັດງານມັນຕົ້ນນີ້ ງານມັນຕົ້ນນີ້ ເຮັດເຂົ້າມັນຕົ້ນ. ໂອ້ ໄປກົນມັນຕົ້ນ. ແມ່ນແຫຼະ. ຢາກຄືກັນເນາະ ສົມວ່າແມ່ດຽວເນາະ. ຮຸ່ນໃຫຍ່ແບບດຽວກັນເລີຍພີ່ນ້ອງ ກັບນ້ອງບຸດເພິ່ນເນາະ. ໂອ້ຍ ບໍ່ແມ່ນເວົ້າວ່າອ້ວນວ່າຫຍັງໄດ້ ເວົ້າໃຫຍ່ຊື່ເນາະ. ພໍ່ ມີສີມີແຕ່ຫົວເລີຍເນາະ. ເວົ້າໃຫຍ່ມີແຕ່ຫົວເລີຍ. ໂຕຮຸ່ນໃຫຍ່ອີ່ຫຼີເນາະ. ແມ່ນ. ໂອ້ຍ ນ້ອງບຸດນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍມາຢ້ຽມເນາະ. ໂອ້ຍ ມີຂະໜົມເດ້ນີ້ ມີຂະໜົມມາຝາກຢູ່. ນີ້ໆ ເອົາໃຫ້ອັນນ້ອງຫຼ້າເພິ່ນ. ໃຈເດີ. ຊື່ນີ້ໃດລູກນີ້? ມາເສີດເລີຍ. ເສີດ ມາເສີດ. ເສີດ. ເສີດ. ນາງເສີດ. ເບີດແລ້ວກໍເສີດໄປ. ແມ່ນແຫຼະ. ຄັກເນາະ ລູກເນາະ. ຈັກແມ່ນສະມາ ຢູ່ນຳແມ່ເຖົ້າບໍ່? ແມ່ນແຫຼະ. ຈັກຄົນລະຢູ່ເຮືອນ ໃຫຍ່ບໍ່ຄອບຄົວ? ຄອບຄົວກັນແຫຼະ. ຄອບຄົວຫຼາຍຄົນບໍ່ຢູ່ໃນເຮືອນ? ບໍ່ ມັນ ເຂົາແມ່ເຖົ້າໃຫ້ຢູ່ຕ່າງແລ້ວ. ຕ່າງແລ້ວ. ອອກເຮືອນຕ່າງແລ້ວ. ເຮືອນຕົວນັ້ນກໍມີຄົນຊູຄືກັນ. ຢູ່ຕ່າງ. ເອີຍ ເນາະ ຈັກມື້ຊິເມືອບາດນີ້? ສາມມື້ແຫຼະ ສາມມື້ແລ້ວ. ຢູ່ສາມມື້ຈັ່ງເມືອ. ເມືອແລ້ວ. ຕ້ອງໃສ່ແປໜ້ອຍໜຶ່ງເນາະ ທາງຈັນເນາະ. ເອີຍ ເນາະ ໂອ້ຍ ບໍ່ມີຫຍັງມາຕ້ອນ ມີແຕ່ຂະໜົມມາເພີ່ມນ້ຳໜັກໃຫ້ນ້ອງບຸດເນາະ. ເອີ ມີແຕ່ຂະໜົມເດີ. ກິນແລ້ວກໍຕຸ້ຍ ຂຶ້ນ ກິນແລ້ວກໍຕຸ້ຍ ເອີຍ ບໍ່ແມ່ນເດ້ ກິນແລ້ວກໍອວບຂຶ້ນເນາະ. ບໍ່ຕຸ້ຍ ບໍ່ເວົ້າຕຸ້ຍເນາະ ງາມແລ້ວ. ງາມແບບແນວລະແບບເນາະ. ຄືວ່າໄດ້ຜົວບ້ານອື່ນໄປຈັກນີ້ເນາະ. ສົ່ງ ຢ້ານຄົນຢູ່ໄກເພິ່ນໄປຈັກເບິ່ງພີ່ນ້ອງ ພີ່ນ້ອງທາງຝັ່ງໄທບໍ່ສົນໃຈບໍ່ເນາະ. ເອົາບໍ່ພໍ່ ອັນລູກເຂີຍຝັ່ງໄທ ເອົາບໍ່? ກໍຕາມແຕ່ ແຮ່ງຄັກ ເຂົາລອງເທົ່າໃດ? ໃຫ້ເທົ່າໃດກໍຕາມ ບໍ່ໃຫ້ກໍໄດ້. ໂອ້ ຊ່າງວ່າແທ້ ຢູ່ສະໜຸກກໍແລ້ວ. ເອີ ໃຫ້ລາວຢູ່ສະບາຍແລ້ວພໍ ຢູ່ສະບາຍກໍພໍ. ບໍ່ເອົາ ຄ່າດອງກໍບໍ່ເອົາ. ຕາຍຄັກວ່າແຕ່ພໍ່ຍັງຄັກບາດນີ້ພີ່ນ້ອງເອີຍເນາະ. ເອົາໄວ້ຊື່ໆໂລດລາວວ່າ. ໂອ້ຍ ໃຫ້ລ້ຽງພໍ່ນີ້ແຫຼະ. ເອີ ພໍແຕ່ວ່າກຸ້ມລາວ ລ້ຽງລາວໄດ້ເນາະ. ຫາລ້ຽງເຮືອນລ້ຽງຊານໄດ້ກໍພໍ ບໍ່ແຕ່ງກໍໄດ້ວ່າຊັ້ນພີ່ນ້ອງເອີຍ. ແຕ່ບໍ່ໄດ້ເດ້ ຮີດຢູ່ພີ້ເນາະ ມັນຕ້ອງມີແນ່ເນາະ. ແມ່ນແຫຼະ ໝູເນາະ ແຕ່ງແຕ່ຮີດກັບ ໝູ ຄວາຍ ຄວາຍຜູ້ ປາໂທ້ ຈັ່ງພໍແລ້ວນ້ອງບຸດ ຈັ່ງບໍ່ມີຜູ້ໃດເອົາ ມີຄວາຍເນາະ ຄວາຍດອນອີກໄປຈັກພີ່ນ້ອງເອີຍ. ເວົ້າຫຍອກເດ້ເນາະ. ຍັງຄອງຄອຍຢູ່ພໍ່ເອີຍເນາະ ຢ້ານວ່າຕູ້ພໍ່ເພິ່ນຖ້າເພິ່ນຄອຍ. ຍັງນີ້ແຫຼະເນາະ ຍັງສະສົມງົບຢູ່ ງົບຍັງບໍ່ພໍ. ງົບເພິ່ນພໍໄດ້ຈັ່ງຊິໃຫ້ຊ່າງເພິ່ນມາມ້າງເຮືອນເດີເນາະ. ອັນຕອນນີ້ກໍຍັງລະດົມກັນຢູ່ເດີພີ່ນ້ອງເອີຍເນາະ. ເຮືອນນ້ອງບຸດສະບາເຮົາ ຕອນນີ້ມີ 16 ລ້ານກັບ 5 ແສນເນາະ ຢູ່ໃນພວກລູກນີ້ແຫຼະ. ຍັງບໍ່ຂະຫຍັບຂະເຍື່ອນຢູ່ພີ່ນ້ອງເອີຍ. ກະຄາດວ່າຄ່ຳ 20 ລ້ານແຫຼະຊິ ຄຳຮອດ 20 ລ້ານແລ້ວຊິອັນໃຫ້ຊ່າງເພິ່ນມາເຮັດນະເນາະ. ເອີ ຢ້ານວ່າມ້າງເຮືອນເຈົ້າແລ້ວມັນງົບມັນບໍ່ພໍ ຢ້ານວ່າເຈົ້ານອນຢູ່ຕາລ່າງເຫິງໂພດເນາະ ມັນຢ້ານຝົນຕົກຮຳ. ເອີ ກະວ່າງົບມັນພໍມັນຫຍັງພຸ້ນແຫຼະ ຈັ່ງຊິໃຫ້ເພິ່ນມາມ້າງເດີເຮືອນເດີ. ມ້າງແລ້ວຈັ່ງພາກັນຫາໝ່ອງເຮັດກະຕູບຢູ່ບາດນີ້ເນາະ. ເອີ ດົນເຕີບເດ້ ເພື່ອຊິແລ້ວເດ້ນີ້ພີ່ນ້ອງເອີຍ ເຮືອນກໍໄດ້ເນາະ. ຍັງບໍ່ມີຜູ້ໃດເຂົ້າມາແຈ້ງຍອດເພີ່ມເຕີມຢູ່ເນາະ ນ້ອງບຸດເນາະ. ເອົາ ເຮັດຈັ່ງໃດຊະເນາະ ກະຂຶ້ນຢູ່ກັບບຸນວາສະໜາເຮົານຳເນາະ. ແມ່ນແຫຼະ. ເອີ ຖ້າບຸນວາສະໜາເຮົາແຮງກະໄດ້ໄວເດີ. ຄືພວກອ້າຍນີ້ໄດ້ແຕ່ມາຖ່າຍມາທຳຊື່ໆນີ້ແຫຼະພີ່ນ້ອງເອີຍເນາະ ບໍ່ມີເງິນຊ່ອຍເນາະ ເຕີມນ້ຳມັນກໍເບິດແລ້ວແຕ່ລະມື້. ເຈັບບໍ່ຂາພໍ່ດຽວນີ້? ໂອ້ ຍັງ ນີ້ກໍແສບຢູ່ ແສບເບິດ ແສບ ຕາ. ເອົ້າ ມັນເປັນຫຍັງຄືແສບ? ອັນນີ້ກໍແສບໝົດ ອັນນີ້ ແບບວ່າມັນຮ້ອນໆບໍ່? ມັນຮ້ອນແບບຖືກໝາກເຜັດນີ້ ນີ້ ເບື້ອງນີ້ ມັນຊາໝົດເບື້ອງນີ້ ເບື້ອງນີ້ບໍ່ມີ. ໂອ້ ເບື້ອງນີ້ບໍ່ເປັນຫຍັງ. ເບື້ອງນີ້ ເບື້ອງນີ້ເປັນ ນ້ຳຕາກໍຍັງອອກ ອອກແລ້ວນ້ຳຕານີ້. ເອີ ຍັງຮ້ອນ ຍັງແສບ ຍັງອຸ່ນຢູ່ເບື້ອງນີ້. ອ້າຍ ພີ່ນ້ອງເອີຍ ລາວເປັນເບົາຫວານເນາະພໍ່ເນາະ. ຈ້ະ ຍັງໄຄເດ້ ລາວເຊົາໄດ້ເດ້ນີ້ພີ່ນ້ອງເອີຍ. ຖ້າມັນຍັງເປື່ອຍຍັງຫຍັງໄປໜ້າຢູ່ນີ້ ໂອ້ ອັນຕະລາຍເນາະ. ດຽວນີ້ມັນກໍແຫ້ງໄປແລ້ວ ແຕ່ວ່າຍັງຮ້ອນຢູ່ເນາະ. ນັ່ງລົດຫຍັງມາ? ເມນະ ລົດອັນນັ້ນ ລົດສາຍທາງບໍ່? ສາຍທາງລົດເມແຫຼະ. ອໍ ຈ້າງລົດ ຈ້າງເພິ່ນມາເທົ່າໃດ? 80 ແຫຼະ. ໂອ້ ຮອດ 80 ພຸ້ນພີ່ນ້ອງເອີຍ. ແມ່ນແຫຼະ. ບັດເມືອກໍ 80 ອີກ. ແມ່ນແຫຼະ. ຕາຍຄັກບາດນີ້ເນາະ. ເອີ ບໍ່ມີເງິນເມືອແລ້ວຊັ້ນນີ້ພີ່ນ້ອງເອີຍ. ເອົາ ດຽວວ່າຈັນຊິສົ່ງຄ່າລົດໃຫ້ເດີ. ໂອ້ ເບິ່ງບໍ່ ແຕ່ວ່າຊິສົ່ງ ບໍ່ມີຮອດເງິນ ບໍ່ຈັກວ່າຈັນກໍເບິ່ງເນາະ. ອໍ ເອົາ ເຄາະຖົງໃສ່ໃຫ້ກ່ອນພີ່ນ້ອງເອີຍ. ອັນບໍ່ມີຫຍັງຝາກຕ້ອນ ມີແຕ່ເງິນຈ້າງລົດເມືອເດີ ບັດເມືອ. ແມ່ນແຫຼະ. ອ່ະເນາະ ຂອບໃຈຫຼາຍ ໆ. ຂອບໃຈເດີ. ເອີ ເອົາໄວ້ຈ້າງຄ່າລົດພາລູກພາເມຍເມືອ. ເອີ ແມ່ນແຫຼະ. ມາ ບໍ່ໄດ້ມາວຽກ ມາຫຼິ້ນນຳຊື່ໆເນາະ. ມາຢາມ ໄປຢາມພໍ່ນີ້ແຫຼະ. ມາຢ້ຽມເພິ່ນຊື່ໆ. ເຈົ້າ ເຈົ້າ ເຈົ້າ. ດີແຫຼະເນາະ ອັນລູກເຕົ້າຍັງບໍ່ຫຼົງບໍ່ລືມພໍ່. ປີໃໝ່ ຊ່ວງປີໃໝ່ກໍມາຢ້ຽມມາຢາມເພິ່ນເນາະ. ແມ່ນແຫຼະ. ເອີ ມາເອົາພອນເນາະພໍ່ເນາະ. ເພາະວ່າພໍ່ນີ້ຄືຜູ້ບັງເກີດເກົ້າເດ້ພີ່ນ້ອງເອີຍ ເພິ່ນລ້ຽງເພິ່ນດູເຮົາມາເນາະ. ຍາມເພິ່ນມີເຫື່ອມີແຮງ ມີແນວແຊບກໍມາຝາກເພິ່ນແດ່. ເອີ ແມ່ນແຫຼະ. ເນາະ. ແມ່ນແຫຼະ. ເອີ ໄດ້ຫຍັງມາຝາກລາວຂອງກິນ? ກິນບໍ່? ບໍ່ ບໍ່ຝາກແຫຼະ. ບໍ່ມີ. ບໍ່ມີ. ເອົ້າ ໂອ້ ອ້ຍ ມາຫາກິນນຳລາວຊື່ແທ້ນີ້ເນາະ. ໂອ້ຍ ຕາຍ ນຳບໍ່ມີເນາະ. ແມ່ນແຫຼະ. ທາງບ່າວຈັນກໍຊິບໍ່ມີແລ້ວບັດນີ້ພີ່ນ້ອງເອີຍ ບໍ່ມີພໍ່ແລ້ວ ມີແຕ່ແມ່ເນາະ. ພໍ່ເພິ່ນໄດ້ຈາກໄປແລ້ວພີ່ນ້ອງເອີຍ ກໍໄປນັ້ນແຫຼະ ເພິ່ນກໍໄປສະບາຍແລ້ວເນາະ. ແມ່ນແຫຼະ. ພົບກັນຢູ່ພຸ້ນແຫຼະ ພົບອື່ນພຸ້ນແຫຼະບາດນີ້ເນາະ. ແມ່ນ. ຕອນທີ່ເພິ່ນຍັງຫັນຍັງແຮງຢູ່ກໍເບິ່ງເພິ່ນເດີນ້ອງບຸດ. ໂດຍ. ຢ່າໃຫ້ເພິ່ນນັ້ນຫຼາຍເນາະ ຍາມເຈັບຍາມປວດກໍເບິ່ງເພິ່ນແດ່ເນາະ. ເສຍໃຈນຳເດີ. ເສຍໃຈ ໂດຍ ບໍ່ເປັນຫຍັງເນາະ ຂອບໃຈຫຼາຍໆເດີ. ໂດຍ. ກະເພິ່ນກໍໄປໄວອີ່ຫຼີ ທາງພໍ່ກໍໄດ້ພີ່ນ້ອງເອີຍ. ເອົ້າ ບໍ່ໄດ້ມີຂ່າວດີຂ່າວຫຍັງເດ້ ມື້ນີ້ມາເພີ່ມນ້ຳຕານເຂົ້າເລືອດຊື່ໆໄດ໋ເນາະ. ພ້ອມນັ້ນແລ້ວກໍຊິພາກັນເດີນທາງໄດ້ບັດນີ້ເນາະ ຫາອາບນ້ຳອາບທ່າກ່ອນ ຫາຕົ້ມນ້ຳອາບກ່ອນ ໜາວຊ້ຳເນາະ. ສະບາຍດີເດີພໍ່ເດີ ສະບາຍດີ ສະບາຍດີ. ນ້ອງເບີດເທີເລີເນາະ ບ່າວເບີດເທີເລີກັບລູກ ລູກແມ່ນຫຍັງກໍລູກ ເສີດ ເສີດ ເບີດແລ້ວກໍເສີດເນາະ. ເບີດເທີເລີ ນ້ອງບຸດສະບາ. ເອົ້າ ວ່າຊັ້ນເນາະ ດຽວຖ້າມີຫຍັງເພີ່ມເຕີມ ດຽວຊິເຂົ້າມາຫາໃໝ່ເດີນ້ອງເດີ. ເບິ່ງກ່ອນພີ່ນ້ອງເອີຍເນາະ ພີ່ໄມ້ ປ້າ ເບິ່ງໄມ້ລາວກ່ອນ. ໂອ້ ໄມ້ມັນກໍຄົດເບິດແລ້ວພີ່ນ້ອງເອີຍເນາະ ມັນທັງຄົດທັງແຕກແລ້ວບາດນີ້ ເພາະວ່າມັນແຫ້ງເດ້ເນາະ. ອ້າຍ ພີ່ນ້ອງເອີຍເນາະ ກະຝາກອັນທາງປ້າລຸງເດີເນາະ ຊົດຊ່ວຍນ້ອງເພິ່ນແດ່ເນາະ. ຈັ່ງໃດຊະພີ່ນ້ອງເອີຍ ເຮົາໄດ້ລົງມືສ່ຳນີ້ແລ້ວ ຊິເອົາສ່ຳນີ້ບໍ່ຊະເນາະ ພີ່ນ້ອງເນາະ. ກະຄາດວ່າຊິປະມານ 20 ລ້ານນີ້ແຫຼະ ຄ່າຊ່າງຊິຕໍ່ນຳເພິ່ນຊິໄດ້ຢູ່ດອກພີ່ນ້ອງເອີຍເນາະ. ເພິ່ນກະເກີ່ນໆມາຢູ່ນະ ແຕ່ວ່າຕອນນີ້ຍັງບໍ່ພຽງບໍ່ພໍ ເຮົາກໍຍັງບໍ່ທັນໄດ້ລົງມືເນາະ ເພາະວ່າຊິເຮັດແບບສູດລົງມືຄືອັນວ່າເຮືອນນ້ອງນ້ຳຫວານ ບໍ່ກ້າໄດ້ ບ່າວຈັນກໍໄດ້ເນາະ ບໍ່ກ້າເຮັດແລ້ວບາດນີ້ພີ່ນ້ອງ ເພາະວ່າມີບົດຮຽນເນາະ ມີອັນນັ້ນແຫຼະ ກໍເລີຍຢ້ານ ຖ້າໃຫ້ງົບມັນມາຄົບກ່ອນຈັ່ງວ່າກັນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ໃຈດີເດີ ທີ່ຊົດຊ່ວຍນ້ອງເພິ່ນເຂົ້າມາເນາະ ເຖິງຈະຍັງບໍ່ສຳເລັດກໍດຽວຈັ່ງລຸ້ນນຳກັນອີກແລ້ວກັນພີ່ນ້ອງເອີຍເນາະ. ເອົາ ມື້ນີ້ທາງລູກໆເພິ່ນມາຄົບໜ້າຄົບຕາເນາະ ລູກຊາຍ ນ້ອງ ອັນນ່າ ພີ່ຊາຍຂອງສາວບຸດເພິ່ນ ພີ່ນ້ອງເອີຍ ນ້ອງເບີດເນາະ ກະມາຢ້ຽມມາຢາມພໍ່ໃນຊ່ວງປີໃໝ່ວ່າຊັ້ນພີ່ນ້ອງເອີຍ. ເອົາ ຂອບມຸກຂອບໃຈຫຼາຍໆ ມື້ນີ້ທັກທາຍສະບາຍດີສ່ຳນີ້ເດີເນາະ. ໄປພີ່ນ້ອງ ຂອບມຸກຂອບໃຈ ສະບາຍດີ. ໂອ້ຍ ນີ້ພີ່ນ້ອງ ທາງຍາຍເພິ່ນຫາບອີ່ສັງເນາະ ມາຍາຍ. ໂອ້ຍ ມັນເກີນຄົນແລ້ວເດ້ນີ້ພີ່ນ້ອງເອີຍ. ພື້ນບໍ່? ເອີ ພື້ນນະລູກເອີຍ. ໂອ້ຍ ພີ່ນ້ອງເອີຍເນາະ ສາດແມ່ນໜັກ ໂຕ ຫຼັງເກືອບຫັກ. ໂອ້